ເຮືອນເຮືອນຊານ ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດສ້າງໃຫ້ແລ້ວເບິດແລ້ວທົ່ວເບິດ ກະຄືເວົ້າແຫຼະຄຳຫຼາຍເນາະ. ກະມີແຕ່ຮັກສາໄວ້ເນາະ ເຮືອນຊານທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ຢູ່ ເພິ່ນເຮັດໃຫ້ຢູ່ ເຮົາກໍຢູ່ ບໍ່ໃຫ້ຂາຍພີ່ນ້ອງເນາະ. ບໍ່ໃຫ້ຄິດເລີຍແຫຼະ ຕົວເລື່ອງຂາຍນີ້ ກໍຄືວ່າເຮົາບໍ່ຢູ່ກໍລູກເຕົ້າ ຊົ່ວລູກຊົ່ວຫຼານໄປຫັ້ນແຫຼະ ເຮົາຢູ່ໄປຫັ້ນນະຄຳລະ. ແຕ່ວ່າເຮົາບໍ່ຂາຍພີ່ນ້ອງ ເພາະວ່າມັນເປັນເງິນທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ເດ້. ມີສິດຢູ່ໄດ້ ແຕ່ບໍ່ມີສິດຂາຍ ເພາະວ່າມັນ ກໍຊິເວົ້າແນວນີ້ນະ ມັນມີຫັ້ນນະຄຳລະ ມັນມີອັນທີ່ແບບວ່າຫຼາຍໆເຄສທີ່ຜ່ານມານະ ມັນກໍມີ ມັນມີຫຼາຍແບບພີ່ນ້ອງເນາະ ຜ່ານໆມາ ເຮົາກໍເຕືອນກັນໄວ້ວ່າຊັ້ນຊະເນາະ. ແລ້ວຄາແລ້ວບາດນີ້ ໂອ້ຍ ເສັດ ເສັດພີ່ນ້ອງເອີຍ. ໂອ້ໂຫ ມັນລົມເນາະ ບໍ່ຄືລົດວິບາກປານໃດເນາະ. ເພິ່ນອອກ ເພິ່ນມາແຕ່ບ້ານພີ່ນ້ອງເອີຍເນາະ. ເປັນໃດຄັບລະ ເປັນໃດ? ບໍ່ຢາກແກ້ກິໂລວະ ບໍ່ຢາກແກ້ວ ຢາກກິນເປັນໂຕ ຢາກກິນເປັນໂຕ. ໂອ້ ຄັກນາພີ່ນ້ອງເອີຍເນາະ ລູກຊາຍໂທນເດີເນາະ. ເພິ່ນເອົາແຈ່ວຈິລໍ ເພິ່ນເອົາອັນວ່າປົ່ນຈິລໍມາໃຫ້ ວ່າຊິປ້ອນເພິ່ນບໍ່? ເຊັດ ຮ້າຍບໍ່? ຮ້າຍ ເບິ່ງ ຮ້າຍ ຈຸ່ມໄວ້ນີ້ ເທີເນາະ ຍອມບໍ່ເຊັດ ຄຳຫຼາຍຍັງຍອມຢູ່ເນາະ. ຈັກປີກໍວ່າ ຂ້ອຍກໍລືມແຫຼະ 3 ປີປາຍ 3 ປີປາຍບໍ່? ຮ້າຍ ຮ້າຍເລີຍ ຕຶກຮ້າຍ ຕຶກຈຸ່ມເລີຍ ຄັກແນ່ດີເນາະ. ກິນເບິດຢູ່ບໍ່? ຮ້າຍເລີຍ ເພິ່ນເອົາປົ່ນຈິລໍມາໃຫ້ ຢາກກິນເປັນໂຕບາດນີ້ ເພິ່ນຢາກກິນໄປຂົ້ວລະບໍ່? ຢາກຂົ້ວ. ປ້າ ໄດ້ນົມຫຼາຍເດີ ແບ່ງໃຫ້ກິນນຳ ແບ່ງໃຫ້ກິນນຳເດີ ໄດ້ນົມຫຼາຍເດີ. ບໍ່ດື້ເດີ ບໍ່ດື້ເດ້ ວ່າມາມື້ໜ້າ ວ່າບໍ່ຊື້ມາຕ້ອນໄດ້ ມາມື້ໜ້າເດີ ປັນກັນກິນເດີ. ອັນນີ້ລູກໃຜຊະອັນນີ້? ລູກໄອ້ກຶ້ນ ລູກໄອ້ກຶ້ນບໍ່? ພີ່ນ້ອງເອີຍ ໄປຊະຜູ້ ໄປນັ່ງຢູ່ພຸ້ນກໍໄດ້ໄປ. ສຳລັບເພິ່ນຊິລຳເພງອີກເດ້ ລຳເພງ ລຳເພງຜິດໃຈເພິ່ນອີກແລ້ວ. ຮະ ລຳເພງອີກແລ້ວ. ແມ່ປ້າບໍ່ໄດ້ເຂົ້າມາພີ້ບໍ່ຄຳຫຼ້າ? ເຂົ້າ ເຂົ້າຢູ່ບໍ່? ເຂົ້າມາຢູ່ເນາະ. ຊິມືດໄດ້ເດ້ນີ້ເນາະ. ໂດຍ ວ່າຊິເມືອໄດ້ພີ່ນ້ອງເອີຍເນາະ. ວ່າຊິເມືອໄດ້ກໍເລີຍນັ່ງໂອ້ລົມກັນກ່ອນອີກບາດໜຶ່ງ. ຄັນຄືວ່າເມືອແລ້ວກະ ມື້ອື່ນນີ້ບໍ່ຮູ້ວ່າຊິໄດ້ໄປທາງໃດອີກແດ່ນະພີ່ນ້ອງເນາະ. ກໍເລີຍວ່າຢ້ານບໍ່ໄດ້ເຂົ້າມາຫາຄຳຫຼ້າ ຢ້ານຈັກມື້ນີ້. ພໍດີມີ ຈັກວ່າຊິໄດ້ໄປອັນນ່າ ໄປອີກບ້ານໜຶ່ງບໍ່ຈັກມື້ນີ້. ມື້ນີ້ຢ້ານໄດ້ໄປອີກບ້ານໜຶ່ງຢູ່ພີ່ນ້ອງເອີຍເນາະ. ອາດຈະໄປບ້ານທາງບໍ່ຈິດ ທາງບ້ານອັນນັ້ນພຸ້ນແຫຼະ ໄປວຽກທາງພຸ້ນແຫຼະເນາະ. ພໍດີເພິ່ນຊິໄປຈ່າຍຄ່າຊຸມຄ່າສ້າງອັນນ່າ ເຮັດເຮືອນນັ້ນປ້ານ້ອງບຸນຕາບໍ່ຈັກ ເພາະວ່າເຮືອນເພິ່ນກໍແລ້ວແລ້ວເດ້ພີ່ນ້ອງເອີຍເນາະ. ຈັກວ່າເພິ່ນຊິໄປຈ່າຍ ອັນນີ້ນ້ຳຂ້ອຍກິນນີ້ລະບໍ່ນີ້ ແມ່ນບໍ່? ແມ່ນ. ຕົວນັ້ນນ້ຳບໍ່ຈິດ. ອ້າວ ຂອງໃນຄຳລະແບັດສຳລອງຂ້ອຍນະ ຈະເບິ່ງຢູ່ ມານນະ ມາ ຫຼາຍຄົນທ້ວງຢູ່ໄດ໋ພີ່ນ້ອງເອີຍເນາະ. ນີ້ແມ່ນມັນເບັງບໍ່ໄດ້ນະ ແຕ່ກໍທົນໃຊ້ໄປບໍ່ແຊນກໍໄດ້ເນາະ. ເກັບເງິນເພື່ອຊິໄດ້ຊື້ໃໝ່ນີ້ກໍພໍແລ້ວອີກໄດ້ຄຳຫຼາຍເດ້ນີ້ກໍ ເທົ່າໃດນີ້? ພັນເທົ່າໃດກໍບໍ່ 1,500 1,500 ກໍໄດ້ ມັນຢາກ ມັນບໍ່ພໍຊິໄດ້ຊື້ແລ້ວ 1,500 ກໍ ກໍຊື້ມາຊ່ຳນີ້ແຫຼະ ຄົນຢູ່ບ້ານຊື້ມາ ຄືວ່າຢູ່ໄທ 500 ເບັງເລີຍພີ່ນ້ອງເອີຍເນາະນະ. ຢາກໄດ້ໃໝ່ຢູ່ ແຕ່ວ່າຍັງບໍ່ທັນໄດ້ນັ້ນຢູ່. ມັນກໍບາດສຽວ ຕິວແໜ້ນໆ ຮັດເອົາ ໃຫ້ມັນແວບ. ບໍ່ ຂ້ອຍບໍ່ຢາກຮັດ ເຮົາຮັດແລ້ວຢ້ານມັນແບບວ່າ ມັນແຮງແບບບີບລັດມັນຫັ້ນນະ ໃຫ້ມັນແບບ ເບັງເອົາ ບໍ່ຕ້ອງລັດມັນຫັ້ນນະ ມັນເບັງກໍໃຫ້ມັນເບັງອອກໄປເລີຍຊີ້ນະ. ຄັນຮັດນະແຮງອັນຕະລາຍເດ້ ມັນຖືກແຮງກົດເດ້ ຖືກແຮງກົດແລ້ວຢ້ານມັນແຮງ ບຶ້ມ ເຮັດໂລດນະ. ເອົາອີ່ຫຼີເດ້ ມັນນະ ຂ້ອຍເຄີຍໄຂເບິ່ງເທື່ອໜຶ່ງຢູ່ນະ ເຄີຍໄຂເບິ່ງເທື່ອໜຶ່ງແຫຼະ ມັນບວມກ້ອນດຽວ ມັນບວມກ້ອນດຽວແຫຼະ. ຄັນຄືວ່າເຮົາເອົາກ້ອນໜຶ່ງອອກແລ້ວກໍໄດ້ຢູ່ ມັນປະມານ ມັນມີຢູ່ປະມານສາມກ້ອນນີ້ແຫຼະ ຢູ່ໃນນີ້ນະ. ລິທຽມບໍ່ ມັນເປັນແບັດລິທຽມ ມັນບໍ່ແມ່ນແບັດອັນນ່າແບບອັນນັ້ນປານໃດນະ. ແຕ່ກໍໃຊ້ໄປກ່ອນ ແຕ່ວ່າເລື່ອງສາກນີ້ມັນກໍຍັງມີໄຟແຮງຄືເກົ່າເລີຍ ໄຟແຮງຄືເກົ່າ ພີ່ນ້ອງເອີຍເນາະ. ຝົນບໍ່ໄດ້ຮົ່ວບໍ່ຄຳຫຼາຍຢູ່ນີ້ກະ? ຮົ່ວນະ ຮົ່ວຢູ່. ໄປສອດນະບໍ່ບາດນີ້? ສອດແລ້ວເຮີ້ຍບາດນີ້ ເບິ່ງຢູ່ຫາ ໄວ້ປ້າລຸງເບິ່ງຢູ່ຫາ ສອດແບບໃດນະ? ໝານອີ່ຫຼີ ຈົນເຕັມສະວິງເນາະ ຈົນເຕັມສະວິງອີ່ຫຼີ. ໂຕ ໝານແລ້ວ ບໍ່ແມັກໝານອີ່ຫຼີ. ໝານສອນຢູ່ໃສ? ຮະ? ສອນຢູ່ໃສ? ຄືວ່າໄປຫາປາຫຍັງນຳບໍ່ຄຳຫຼາ? ເຈົ້າໄປໃສ່ເບັດຢູ່ໃສ? ໄປຫາປາ ໄປກັບຜູ້ໃສ່ຢູ່ໜອງ ບໍ່ວຽງໄປຢາມນຳ. ໄກບໍ່? ບໍ່ໄດ້ໄກປານໃດ. ມັນເປັນຫ້ວຍບໍ່ແຖວນັ້ນນະ? ລົງຫ້ວຍບໍ່? ເປັນເຄືອໜອງ. ມັນເປັນເຄືອໜອງບໍ່? ແຕ່ກໍໄດ້ຢູ່ແມ່ນບໍ່ ຄັນວ່າໄປ? ໄດ້ຢູ່. ຊ່ວງນີ້ຍາມຫຍັງ? ຍາມນີ້ເຮົາຫາກິນໄດ້ຍາມນີ້ເນາະ. ຫາກິນໄດ້ໄປ ຫາໃສ່ເບັດແນວ ກົບເລີຍຊະ. ມີແລ້ວບໍ່ກົບ? ຍັງບໍ່ໃຫຍ່ ຍັງບໍ່ໃຫຍ່ປານໃດ. ຮອດແລ້ວວ່າຊ່ຳບໍ່ 2 ນິ້ວ? ຊ່ຳ 2 ນິ້ວ. ຮອດຍາມໃສ່ເບັດກົບກໍ ໂອ້ຍ ເປັນຕາປວດໄດ້ ຄັນວ່າເນາະ ຄົງຊິມີກົບຫຼາຍຈັ່ງຊີ້ເນາະ. ດຽວນີ້ເດືອນໜ້າ ເອົາແບບຫາກິນແບບບ້ານໆເຮົາຫັ້ນແຫຼະພີ່ນ້ອງເນາະ ແບບຫາໃສ່ເບັດກົບໃສ່ເບັດກ້າງໄປແຫຼະ. ໂອ້ຍ ຂ້ອຍແຕ່ກີ້ກໍໄປຄືກັນແຫຼະ ແຕ່ກີ້ກໍໃສ່ຕາມທົ່ງໄຮ່ທົ່ງນາ ຫາຢູ່ຫາກິນໄປ. ຕົວຂົ້ວບໍ່ນະ? ເອົາມາ ຕົວຂົ້ວ. ໂອ້ ຕ້ອງໃຫ້ໄດ້ ຕ້ອງໃຫ້ໄດ້ດີບໍ່ລະ? ໂອ້ຍ ເນາະ ສັ່ນລະບໍ່ໄດ້ ບໍ່ໄດ້ຕົວຂົ້ວ. ຢາກກິນແບບຂົ້ວໄດ໋ພີ່ນ້ອງເອີຍເດ້. ກິນແບບຂົ້ວນີ້ ເລື່ອງດີເນາະ. ຍັງມີການ ຍັງ ກໍວ່າບໍ່ຍັງອີກ ຊິບໍ່ໄດ້ໄປຫາຂຸດເອົາພຸ້ນ ກໍໂພດເນາະ. ໂອ້ຍ ເຮັດແລ້ວຄັບລະ. ຍອມບໍ່? ຍັງນ້ອຍກໍເປັນແນວນີ້ບໍ່? ວ່າເນາະ ຄືເຈົ້ານັ້ນໄດ໋. ຈັກວ່າເດີ ໂຕນີ້ບໍ່ຮູ້ເດີເນາະ ມັນບໍ່ໄດ້ມີບົດບັນທຶກໄວ້ແລ້ວວ່າ. ບໍ່ມີບົດບັນທຶກ ເຂົາເວົ້າໄດ້ຍິນຢູ່ ພວກຜູ້ໃຫຍ່ລາວ ຄືກັນນັ້ນແຫຼະ. ອັນດຽວກັນເລີຍບໍ່? ອັນດຽວກັນເລີຍ. ອ້າວ ຈັ່ງພໍຊະເນາະ. ຄືບໍ່ເຫັນຫວາ? ໂຢເນາະ ແຕ່ກີ້ ຈັກປີກໍເຈົ້ານະ? 27 27 ບໍ່? ໂດຍ ຊິເຂົ້າ 28 ແລ້ວ. 27 ປີແລ້ວຄຳຫຼານພີ່ນ້ອງເນາະ 27 ປີ. ລູກຊາຍກໍ 3 ປີແລ້ວເນາະ. ໂດຍ ລູກຊາຍ 3 ປີ ແລະບອກເອົາແຫຼະເນາະ ພວກມັນ ຂ້ອຍບອກຂ້ອຍສອນເອົາແຫຼະ ພີ່ນ້ອງ ເດັກນ້ອຍກໍທຳມະດາເນາະ. ໂດຍ ມີມື້ ບາງມື້ກະມື້ໄຫ້ ມື້ອ່ອຍ ມື້ຫຍັງເອົາແຫຼະ ມັນກະທຳມະຊາດເນາະ ຂອງເດັກນ້ອຍນະ. ບາງມື້ກະດີ ບາງມື້ກະບໍ່ດີຄືກັນນັ້ນແຫຼະ. ບາງມື້ແອບ ມື້ກະແອບ ຕາມພາສາເດັກນ້ອຍແຫຼະເນາະ. ນ້ອຍນະ ໃຄແນ່ ບໍ່ຊູແອບປານໃດ. ກໍນ້ອຍມັນແບບ ຜູ້ເຮົາອັນວ່າເບິ່ງເອົາຜູ້ໃຫຍ່ເທື່ອວ່າ ໃຫ້ສີນະ ຍາກອີກ. ໂອ້ຍເນາະ ສົມວ່າບໍ່ມີຫຍັງອີ່ຫຼີໄດ໋ມື້ນີ້ໄດ໋ ນັ່ງລົມນັ່ງຄຸຍກັນຊື່ໆໄດ໋ມື້ນີ້. ຝັງຫົວແລ້ວແລ້ວ. ແຕ່ວ່າຝັງຫົວກໍແລ້ວແລ້ວພີ່ນ້ອງເນາະ. ທາງໜ້າກັບທ່າຫຼັງນີ້ແຫຼະ. ມີແຕ່ວ່າເລື່ອງເຮືອນເລື່ອງຊານ ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດສ້າງໃຫ້ແລ້ວເບິດແລ້ວທົ່ວເບິດ ກະຄືເວົ້າແຫຼະຄຳຫຼາຍເນາະ. ກະມີແຕ່ຮັກສາໄວ້ເນາະ ເຮືອນຊານທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ຢູ່ ພິ່ນເຮັດໃຫ້ຢູ່ ເຮົາກໍຢູ່ ບໍ່ໃຫ້ຂາຍ ພີ່ນ້ອງເອີຍເນາະ. ບໍ່ໃຫ້ຄິດເລີຍແຫຼະ ຕົວເລື່ອງຂາຍນີ້ ກໍຄືວ່າເຮົາບໍ່ຢູ່ກໍລູກເຕົ້າ ຊົ່ວລູກຊົ່ວຫຼານໄປຫັ້ນແຫຼະ ເຮົາຢູ່ໄປຫັ້ນນະ ຄຳລະ. ແຕ່ວ່າເຮົາບໍ່ຂາຍ ພີ່ນ້ອງ ເພາະວ່າມັນເປັນເງິນທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ເດ້. ມີສິດຢູ່ໄດ້ ແຕ່ບໍ່ມີສິດຂາຍ ເພາະວ່າມັນ ກໍຊິເວົ້າແນວນີ້ນະ ມັນມີຫັ້ນນະ ຄຳລະ ມັນມີອັນທີ່ແບບວ່າຫຼາຍໆເຄສທີ່ຜ່ານມານະ ມັນກໍມີ ມັນມີຫຼາຍແບບ ພີ່ນ້ອງເອີຍເນາະ. ຜ່ານໆມາເຮົາກໍເຕືອນກັນໄວ້ວ່າຊັ້ນຊະເນາະ ເພາະວ່າມັນເປັນທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ແຫຼະ ເຮັດໃຫ້ແຫຼະ ເຮົາກໍຕ້ອງໃຫ້ເຫັນຄຸນຄ່າເງິນຂອງເພິ່ນ ຜູ້ເພິ່ນເຮັດເພິ່ນສ້າງໃຫ້ ພີ່ນ້ອງເອີຍ. ຄືເພິ່ນເຮັດນີ້ກະ ເພິ່ນກະບໍ່ໄດ້ຕ້ອງການຫຍັງດອກ ຄືທາງຜູ້ຫຼັກຜູ້ໃຫຍ່ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ແລ້ວກະ ເພິ່ນກະບໍ່ໄດ້ວ່າຢາກໄດ້ຄືນ ກະບໍ່ໄດ້ວ່າຢາກເອົາຄືນດອກ. ຄັນແນວເຮົາວ່າເຮົາໃຊ້ສິດໃຫ້ມັນຖືກຕ້ອງ ມັນກະບໍ່ເປັນຜົນອີ່ຫຍັງຕໍ່ເຮົາດອກເນາະ. ຖ້າເຮົາເຮັດດີຕໍ່ໄປ ເພິ່ນກະຮັກແພງເຮົາ ແຕ່ວ່າເຮົາເຮັດໃນສິ່ງບໍ່ດີ ມັນກະບໍ່ດີຫັ້ນແຫຼະ ແມ່ນແລ້ວວ່າເນາະ. ເອົາ ຫຳ ຢ່າບັງກ້ອງເບົາ ພີ່ມານັ່ງພາກັນມາຢູ່ພີ້ ບອກເຕືອນກັນໄວ້ແຫຼະ ພີ່ນ້ອງເນາະ ເພາະວ່າມັນນັ້ນມາແຫຼະ ມັນກໍຍາກຄືເວົ້າແຫຼະເນາະ. ເຮົາກໍບໍ່ໄດ້ໃຫ້ມັນເກີດດອກ ພີ່ນ້ອງ ທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ກໍຮັກສາໄວ້ເນາະ. ມັນຈັກກ່ອງແລ້ວນີ້ ນົມນີ້ ຮະ ມັນຈັກກ່ອງແລ້ວ? ແຊບບໍ່? ແຊບບໍ່? ແຊບຢູ່ບໍ່? ໄປ ພາກັນກິນຢູ່ ໄປກິນຢູ່ ໄປ. ບໍ່ຢາກໃຫ້ເພິ່ນເຂົ້າອັນນັ້ນປານໃດ ເດັກນ້ອຍ ພີ່ນ້ອງເອີຍເນາະ ຄືເຮົາຮູ້ແຫຼະ ມັນຊິໄປເນາະ. ຢ້ານເລີຍ ນັ່ງໄປນັ່ງມາກໍຄ່ຳໄປແລ້ວ ຄ່ຳຫຼາຍ. ໂອ້ ຄ່ຳເຂົ້າເນາະ ບໍ່ໃຊ່ເນາະ. ມີແຕ່ຊິອອກແລ້ວບາດນີ້ ຊ່ວງຊິໄດ້ໄຕ້ໂຄມອອກໄປແຮງແລ້ວ. ໄປຊະ ພີ່ນ້ອງເອີຍ ຕຽມເມືອເຮົາບາດນີ້ ວ່າຊິນັ່ງຄຸຍກັນຈົນນັ້ນກໍຄືຊິບໍ່ທັນແລ້ວແຫຼະ. 7 ໂມງແລ້ວ 7 ໂມງແລ້ວນີ້ເດ້ 7 ໂມງ ຊ່າງລະ 7 ໂມງ ມັນວ່າ 7 ໂມງເດ້ນີ້ນະ 6 ໂມງເຊົ້າແລ້ວ ມັນຊິຮອດ 7 ເອີຍ ບໍ່ແມ່ນ 7 ໂມງ 18 ໂມງນີ້ຄື 6 ໂມງ 6 ໂມງເຊົ້າ 6 ໂມງເຊົ້າ 6 ໂມງເຊົ້າເລີຍເດ້ພີ່ນ້ອງເອີຍ. ເອົາເຈັດໄປ ບໍ່ຈິດເດ້ ມັນຊິເຂົ້າ 7 ໂມງແລ້ວໃດ໋. ເອົາເຕັນມານອນຢູ່ບ້ານຄຳຫຼາຍ ເອົາເຕັນນະບໍ່? ເຕັນມານອນຢູ່ພີ້ບໍ່ເນາະ? ບໍ່ເອົາ ເຂົາເອີ້ນໝູກະທະ ບໍ່ເອົາ ເອົາງົວກະທະເອົາ. ງົວກະທະຕິ ງົວກະທະ. ເອົາ ພີ່ນ້ອງ ເກັບອຸປະກອນກ່ອນບາດນີ້. ພີ່ນ້ອງເອີຍ ປາຄຳຫຼ້າກ່ອນບາດນີ້ ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະເດີ ຄຳຫຼ້າເດີ ບໍ່ໄດ້ມີຫຍັງໄດ໋ມື້ນີ້ເດີ. ໂດຍ ບໍ່ມີຫຍັງມາ ອັນໃດເພິ່ນມີແຕ່ກະຕົ້ມຂະໜົມແຫຼະ ມາຝາກມາຕ້ອນເດັກນ້ອຍແຫຼະ ພີ່ນ້ອງເອີຍເນາະ. ໂດຍ ມາຢ້ຽມມາຢາມທາງຄຳຫຼ້າ. ໄປຊະບາດນີ້ເດີ ຄຳຫຼ້າເດີ ຂໍໃຫ້ເຮືອນຊານແລ້ວໄວໆເດີ ບໍ່ໄດ້ຢູ່ໄດ້ເຊົາເນາະ. ໂດຍ ເດີນທາງຕະຫຼອດປອດໄພ. ໂດຍ ໂດຍ ຂອບມຸກຂອບໃຈຫຼາຍໆ ຄຳຫຼ້າ. ໂດຍ ເພິ່ນກິນເຂົ້າກິນນ້ຳຕອນແລງເນາະ ພາລູກພາເຕົ້າກິນເຂົ້າກິນນ້ຳໄດ້ເນາະ. ໄດ້ປ້ອນແລ້ວຂ້ອຍວ່າ ກິນເອງບໍ່? ດີແລ້ວ ກິນເອງນະ. ປ້ອນນະ ມັນແບບປ້ອນກໍແບບປູດຂ້າວຂອງກິນແບບ ກໍດີແລ້ວ ເຮົາແບບວ່າ ເຮົາຝຶກໃຫ້ເພິ່ນແບບວ່າຊ່ອຍຕົວເອງໄດ້ນະ ມັນກະໃຫຍ່ ເພິ່ນກະຈັກຄວາມເອງ. ມາປ້ອນກໍໄດ້ ໄປປ້ອນກ່ອນ ໄປປ້ອນກ່ອນ ລຸກ. ຄັນເຮົາຝຶກ ຂຶ້ນຢູ່ກັບເຮົາຝຶກເນາະ ເຮົາຝຶກເພິ່ນແບບໃດກະ ເພິ່ນກະຈະເຄີຍໂຕແບບນັ້ນ. ສ່ຳນີ້ອັນນ່າ ເຮົາຝຶກໃຫ້ກິນເອງກະຖືວ່າໂອເຄ. ພີ່ນ້ອງເອີຍ ໃຫ້ກິນເອງນະ ໂອເຄແລ້ວ. ໄປ ບາດນີ້ກັບກ່ອນ ບາດນີ້ພີ່ນ້ອງເອີຍ. ໂອເຄ ໂອເຄ ຄຳຫຼ້າ ພໍ້ກັນໃໝ່. ໂດຍ ຂອບໃຈພີ່ນ້ອງເອີຍ ໄປ. ເອົ້າ ໄຟເຈົ້າມັນເປີດໃຫ້ໄດ້ນີ້ ຄຳຫຼ້າ. ຄ່ຳແລ້ວ ເພິ່ນວ່າມັນຄ່ຳແລ້ວ ເປີດໄດ້ນີ້ຫວາ. ໄປໆ ພີ່ນ້ອງ ທາງເຮົາກໍຈະຍ່າງເມືອເນາະ ຍ່າງອອກກ່ອນບາດນີ້. ແມ່ນກະໄດ້ເບິດຍາມຮ້ອງແລ້ວບໍ່ເນາະ ຄືບໍ່ໄດ້ຍິນສຽງ ເບິດແລ້ວບໍ່ບາດນີ້? ຄືຊິເບິດແລ້ວ ປົກກະຕິຊ່ຳນີ້ນີ້ ໂອ້ຍ ຮົ່ມໄມ້ໄປຊີ້ນີ້ ເຈັນເດ້ນີ້ນະ. ນີ້ເດ້ທາງຍ່າງເມືອ ອັນນີ້ຈະເປັນທາງຍ່າງເມືອພີ່ນ້ອງ. ບໍ່ແມ່ນຍາມແມງກະຣີ ຍາມມັນຊິຈັນພຸ້ນແຫຼະ ຍາມຕອນແລງພຸ້ນແຫຼະ ຍາມຝົນຕົກໃໝ່. ໂທ້ ພີ່ນ້ອງເອີຍເນາະ ທາງຍ່າງເມືອ ກໍຊິກາຍເມືອອັນຖຽງທາງອັນແມ່ປ້າເພິ່ນຫັ້ນເນາະ. ບາງຈຸດກະລົດກະໄປໄດ້ຢູ່ ແຕ່ວ່າເຮົາບໍ່ກ້າເນາະ. ມີແຕ່ບ່ອນດຽວແຫຼະ. ບໍ່ກ້າ ບໍ່ກ້າເອົາລົງມາ ພີ່ນ້ອງ ມັນມ່ວມແຮງໂພດ. ແລະຍາມແລ້ງພຸ້ນແຫຼະ ຈະໄດ້ໄປມາສະດວກສະບາຍແດ່ເນາະ. ສະດວກແດ່ຕິ. ຊ່ວງນີ້ກະຍ່າງເອົາໃນນີ້ແຫຼະ ພີ່ນ້ອງເອີຍ. ລົດກະຈອດໄວ້ວັດເດ້ ລົດນະ ຈອດໄວ້ວັດ ຈອດໄວ້ວັດ ພີ່ນ້ອງເອີຍເນາະ. ໃຫ້ແດ່ ວ່າຊິຈອດໄວ້ທາງ ເຮົາຈອດໄວ້ບ້ານອັນແມ່ຕູ້ ແມ່ເພິ່ນນີ້ກະບໍ່ໄດ້ອີກ ມັນບໍ່ມີໝ່ອງ. ໂອ້ ໂຊ ເຮັດບາດນີ້ ນີ້ເດ້ ນີ້ ອຶບ ນີ້ທາງຍ່າງເມືອໄດ້ ພີ່ນ້ອງເອີຍເນາະ. ແລ້ວກໍຂີ່ລົດ ວັນນີ້ຍ່າງບາດນີ້. ຫາກ້ານມາອີແຕນເລາະເມືອ ແຕ່ວ່າມີຢູ່ຈັກປ່າຂຽວຄັກແທ້ເນາະ. ເພິ່ນຍ່າງຮອດວັດນີ້ກໍພໍດີມືດໄດ໋ ພີ່ນ້ອງເອີຍ ຄືຊິມືດຢູ່ເນາະ. ພໍດີຜົມເຂົ້າມາແລ້ວກໍຖ່າຍຄລິບໃນວັດຢູ່ ພີ່ນ້ອງເອີຍ. ພໍດີທາງແມ່ພໍ່ເພິ່ນແຜ່ບຸນເນາະ ແຜ່ບຸນແບບວ່າໃຫ້ພີ່ໃຫ້ນ້ອງໄດ້ຮັບຮູ້ນະ. ຖ້າວ່າທ່ານໃດທີ່ແບບຢາກຊ່ອຍປັດໄຈ ຫຼືວ່າທາງວັດຖຸກໍໄດ້ເນາະ. ເລື່ອງສິມນີ້ແຫຼະ ເພິ່ນຈະສ້າງສິມ ພີ່ນ້ອງເອີຍ ຢູ່ບ້ານຄຳຫຼ້າ. ແລ້ວເພື່ອທ່ານໃດທີ່ວ່າຢາກຮ່ວມທຳບຸນກໍຍິນດີ ພີ່ນ້ອງເອີຍເນາະ. ໂອ້ ເລີ່ມມືດເຂົ້າ ມືດເຂົ້າແລ້ວ. ອັນນີ້ມັນເປັນທາງທີ່ເຮົາຍ່າງເມືອແຫຼະ ແສງມັນໄລ່ຊື່ໆ ພີ່ນ້ອງເອີຍ. ປົກກະຕິກໍມືດເດ້ນີ້ເນາະ ນີ້ ເຫັນບໍ່? ໄປເດີ ໃສ່ປະກົບນີ້ບໍ່ເຊັນ. ຄືຢູ່ໃດ ເຕັ້ນເຫາະລ່ອງໆໄດ້ນີ້ນະ. ແມ່ນ ໃສ່ປະກົບໄດ້ນີ້ເນາະ. ຄືຢູ່ໃດ ຫາກມັນຍັງນ້ອຍຢູ່ ເຂົ້າຊ່ຳນີ້ນະ ຍັງບໍ່ໄດ້. ມັນເຫັນຄັນເວັດເດ້. ໂອ້ ຖຽງແມ່ປ້າແລ້ວກໍງາມຄັກເນາະ ແຫຼງຕ້ອງຢູ່. ອັນນີ້ເພິ່ນກຳລັງຢາລຳນີ້ເດ້ ບໍ່ພໍ 2 ອາທິດຊ້ຳບໍ່ຈັກ. ແມ່ນແລ້ວ. ຂຽວເຊີຍເນາະ. ທາງບ້ານຈະອອກມາແລ້ວ. ທາງນີ້ກຳລັງອັນວ່າ ຫາກະວາງມື. ຂ້ອຍໄປອັນວ່າຫານ້ອງສົງມື້ນັ້ນນະ ຍັງມີຄົນດຳນາຢູ່ເດ້. ຂ້ອຍວ່າ ປາໂທ້ ທາງໄປບ້ານນາຊາຍຍັງພາກັນລົກກ້າຖ້ວນໆຢູ່ ວ່າລໍກັນນີ້ຫວາ. ເລິກດີນີ້ຫວາ. ເພື່ອຮອດກະຊິມືດພຸ້ນແຫຼະ ໃຕ້ໂຄມໄຟພຸ້ນແຫຼະ. ຕົ້ນຍາງກໍຫຼາຍເລີຍພີ່ນ້ອງເອີຍເນາະ ທາງບ້ານເພິ່ນ. ເຮົາເຫັນຮົ້ວໃໝ່ເດ້. ລົດກໍທຽວໄປທຽວມາ. ເຂົ້ານາແມ່ປ້າລາວງາມໄດ໋. ນີ້ພີ່ນ້ອງເອີຍເນາະ ຄືເຄື່ອງອຸປະກອນຍ່າງໄປຊະພີ່ນ້ອງເອີຍ. ສຳລັບຄລິບນີ້ກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ. ເອົາໄປເດີ ເອົາໄປເດີ. ໂດຍ ກັບປ້າກ່ອນເດີ. ມື້ໜ້າ ມື້ໜ້າຊິແວະເດີ. ອໍ ບໍ່ເຫັນຕອນມາ. ອໍ ໂດຍ ໂດຍ ບໍ່ໄດ້ ມື້ໜ້າຊິແວະຫຼິ້ນນຳ. ໂດຍ ມາຄ່ຳມື້ນີ້ ໂດຍ ໂດຍແມ່ ໂດຍ ໂດຍ ໄປໆ ພີ່ນ້ອງເອີຍເນາະ.